ເມນູຍອດຮິດ, ເມນູທີ່ທຸກຄົນມັກກິນໃນລະດູໜາວ ກໍຄົງໜີບໍ່ພົ້ນເມນູເຂົ້າຈີ່. ອັນດັບແລກນາງຈະປັ້ນເຂົ້າໜຽວເນາະທຸກຄົນ ແລ້ວກໍໂຮຍເກືອໜ້ອຍໜຶ່ງເພື່ອໃຫ້ມີລົດຊາດ. ຫຼັງຈາກນັ້ນເຮົາກໍຈະເອົາເຂົ້າຈີ່ທີ່ເຮົາປັ້ນນີ້ແຫຼະ ໄປຄ້າງໄຟໃຫ້ນ້ອງເຊັດໂຕດີເນາະ. ເວລາເຮົາທາໄຂ່ ຫຼືວ່າທາເຄື່ອງປຸງຂອງເຮົາ ມັນຈະໄດ້ແບບບໍ່ຫຼຸດຈາກໄມ້ເນາະທຸກຄົນ. ເຮົາກໍຈະຄ້າງໄປໂດຍໄຟອ່ອນໆເນາະທຸກຄົນ, ຕ້ອງໃຈເຢັນໆ ຄ່ອຍໆຍ່າງໄປ. ວິທີຍ່າງໃຫ້ໃຊ້ໄຟກາງເນາະທຸກຄົນ, ບໍ່ແຮງຈົນເກີນໄປ. ຫຼັງຈາກນັ້ນເຮົາກໍຈະມາຕຳເຄື່ອງທີ່ເຮົາຈະທາໃສ່ເຂົ້າຈີ່ເຮົາເນາະ, ກໍຈະມີແຄບໝູ, ພິກປົ່ນ, ເກືອ, ແປ້ງນົວ ຫຼືວ່າຜົງຊູລົດນັ້ນເອງ, ແລ້ວກໍຕຳໃຫ້ເຂົ້າໆກັນ. ຫຼັງຈາກທີ່ເຮົາຕຳເຄື່ອງປຸງ ຫຼືວ່າຕຳແຄບໝູຫຍັງແລ້ວໆ ເຮົາກໍຈະໃສ່ໄຂ່ລົງໄປເລີຍສາມຟອງເນາະທຸກຄົນ. ຈະໃສ່ສາມຟອງ ຫຼື ສີ່ຟອງ ຫຼື ຫຼາຍກວ່ານີ້ກໍໄດ້ເນາະທຸກຄົນ, ແລ້ວແຕ່ປະລິມານທີ່ເຮົາມັກ ຫຼືວ່າເຮົາຢາກໃຫ້ມັນເຂັ້ມຂຸ້ນ ວ່າຈະເອົາແບບໄຂ່ຫຼາຍບໍ່ ອີ່ຫຍັງນະ. ຫຼັງຈາກທີ່ເຮົາໃສ່ໄຂ່ແລ້ວ ເຮົາກໍຈະຄົນໆໃຫ້ເຂົ້າກັນແບບນີ້ເລີຍ ແລ້ວກໍປະໃຫ້ເຊັດໂຕ. ເຮົາກໍຈະຄົນໄປເລື້ອຍໆ ຈົນເຮົາເຫັນວ່າແຄບໝູມັນໜືດ ມັນເລີ່ມແບບຕິດສາກ ຫຼືວ່າໜຽວດີຫັ້ນນະທຸກຄົນ, ເພື່ອເວລາເຮົາໄປທາໃສ່ເຂົ້າ ມັນຈະໄດ້ບໍ່ຫຼຸດເນາະທຸກຄົນ. ຕອນນີ້ເຮົາກໍຈະຍ່າງເຂົ້າເຮົາໄດ້ປະມານໜຶ່ງແລ້ວ, ດຽວເຮົາກໍຈະມາທາໃສ່ກັບເຄື່ອງທີ່ເຮົາຕຽມໄວ້ເລີຍ. ນີ້ທຸກຄົນ ເຮົາກໍຈະຄົນໆໃສ່ແບບນີ້ເລີຍ, ຕັກໃສ່ ຫຼືວ່າທຸກຄົນຈະເອົາໄຂ່ທີ່ເຮົາປະສົມກັນນະ ລົງໄປໃສ່ໃນກະປຸກກໍໄດ້ເນາະ, ກະປຸກຊົງຍາວນະ ເພື່ອຈະເທໄຂ່ລົງໄປ ແລ້ວກໍເອົາເຂົ້າຈີ່ຂອງເຮົານັ້ນຈຸ່ມລົງໄປເລີຍ ມັນຈະໄດ້ແບບງ່າຍໆ. ແຕ່ວ່າອັນນີ້ນາເຮັດແບບເອົາຕາມທີ່ຕົວເອງມີເນາະ, ກໍເລີຍແບບຕັກໆໃສ່ແບບນີ້ເອົາ ແລ້ວກໍໄປຍ່າງ. ເຮົາຕ້ອງຍ່າງໄຟອ່ອນໆເດີທຸກຄົນ, ແລ້ວເຮົາກໍຈະໄດ້ແບບຄວາມຫອມກອບແຊບຂອງໄຂ່ທີ່ມັນເຄືອບເຂົ້າຂອງເຮົາເນາະ. ໃນລະຫວ່າງນີ້ເຮົາກໍຈະຍ່າງໄປເລື້ອຍໆເນາະທຸກຄົນ, ປີ້ນໄປປີ້ນມາເລື້ອຍໆ ບໍ່ໃຫ້ໄຂ່ຂອງເຮົາມັນໄໝ້ເນາະທຸກຄົນ. ໜ້າຕາກໍຈະອອກມາເຫຼືອງໜ້າກິນແບບນີ້ແລ້ວທຸກຄົນ, ເພາະວ່າຖ້າເຮົາປີ້ງໄຟແຮງມັນກໍຈະໄໝ້ເກີນໄປເນາະ, ດຽວມັນຈະບໍ່ແຊບ ມັນຊິຂິວໄຟໄໝ້ເນາະ. ຕອນເຮົາປຸງແຄບໝູໃຫ້ເຮົາໃສ່ນ້ຳປາຫຼ້າລົງໄປນຳເດີທຸກຄົນ, ຈະໄດ້ຄວາມຫອມນຳ. ພໍດີຕອນຕົ້ນຄລິບນະລືມບອກທຸກຄົນໄປເນາະ. ຫຼັງຈາກທີ່ເຮົາຍ່າງແລ້ວໆ ເຮົາກໍລອງມາຊີມເບິ່ງທຸກຄົນ, ບິອອກມານີ້ບອກເລີຍວ່າ ໂອ້ຍ ທັງຮ້ອນ ທັງຫອມ ທັງແຊບພ້ອມ, ອອກເຜັດໜ້ອຍໆເນາະທຸກຄົນ. ລອງເອົາໄປເຮັດກິນກັນເບິ່ງເດີທຸກຄົນ, ແຊບຫຼາຍ ເຂົ້າກັນກັບເມນູອາກາດຍາມໜາວແບບນີ້ເລີຍ.